ປີ້ງປາກ່ອນທ່ານຜູ້ຊົມເອີຍ. ປີ້ງປາກ່ອນ ປີ້ງປາກິນງ່າຍກ່ອນ. ນີ້ປານະ ທັກທາຍສະບາຍດີ. ມື້ນີ້ເປັນຕອນເຊົ້າເນາະ ຂອງວັນທີ 18 ບາເນາະ ຊິມ່ອງນີ້ລະເນາະ 18 ຂອງເດືອນມິຖຸນາ 2026. ທາງພໍ່ບ້ານພະເລາະ ແລ້ວກໍໄດ້ມຸ່ງໜ້າມາພີ້ແລ້ວເນາະ ທາງເລກທີ 12. ຈຸດປະສົງວ່າຊິພາທ່ານຜູ້ຊົມໄປເບິ່ງເນາະ ການຫາຢູ່ຫາກິນ. ໄດ້ຍິນຊາວບ້ານເພິ່ນວ່າ ນ້ຳຫ້ວຍແຂ້ຂຶ້ນເນາະ ປາຂຶ້ນ ປາຂຶ້ນ ເຂົາເອົາປາກົດປາຂາວວ່າ. ໂອ້ຍ ພໍ່ບ້ານພະເລາະລະ ຫວ່າງສອງມື້ຫັ້ນລະ ກໍບໍ່ໄດ້ຖ່າຍຄລິບຖ່າຍທຳໃຫ້ທ່ານຜູ້ຊົມຮູ້ເຫັນເນາະ ເນື່ອງຈາກວ່າອັນນັ້ນ ມີບັນຫາທາງດ້ານຍານພາຫະນະເນາະ. ລົດພໍ່ບ້ານພັງ ລົດໃຫຍ່ ສະຕາດໄດ້ ແຕ່ແລ່ນໄມ່ອອກເນາະ ກໍເລີຍວ່າຢຸດເຊົາ ບໍ່ໄດ້ໄປໃສສອງສາມວັນ. ມາມື້ນີ້ລະໄດ້ເອົາລົດມໍເຕີໄຊ ກໍຊິມາຫາຢູ່ຫາກິນເນາະ. ໂອ້ຍ ທ່ານຜູ້ຊົມເອີຍ ເຄີຍໄປເຄີຍມາແລ້ວລະຢຸດບໍ່ໄດ້ໄປ ນອນກໍບໍ່ຫຼັບ ນານຄ່ຳນານມືດ. ມື້ນີ້ລະກໍເລີຍໄດ້ເອົາລົດມໍເຕີໄຊເນາະ ຂອງລູກຊາຍ ຊິມາຫາ ຈຸດຊິໄປຫາປານີ້ກໍແວະເຂົ້າທາງນີ້ລະເນາະ. ແລ້ວກໍໄປທາງນີ້ລະ. ອັນນີ້ນະແມ່ນປ້າຍໂຄສະນາ ບອກຊີ້ໃຫ້ຜູ້ບໍ່ທັນຮູ້ທັນເຫັນເນາະ ຄົນລາວ ຫຼື ຄົນຕ່າງປະເທດ ຜູ້ບໍ່ໄດ້ເຄີຍມາຮູ້ເຫັນວ່າແຫຼ່ງທ່ອງທ່ຽວເຂົ້າໄປນີ້ນະ ມັນມີຫຼາຍບ່ອນຫຼາຍທີ່ເນາະ. ນັ້ນນີ້ລະເດີ ອ່ານເອົາເດີ ປ້າຍນີ້ເດີ. ທາງພໍ່ບ້ານພະເລາະລະຊິໄປພຸ້ນລະ ພູຜາໂຕພຸ້ນລະ. ເອົາ ໄປເບິ່ງພ້ອມກັນເລີຍ. ນີ້ລະ ນີ້ລະ ຮອດແລ້ວ. ອັນນີ້ລະເພິ່ນວ່າຫ້ວຍແຂ້ ຫ້ວຍແຂ້. ອັນນີ້ກໍບໍ່ຈັກປະຫວັດສາດຕຳນານເພິ່ນເນາະ ເຫັນເພິ່ນພາຮ້ອງ ແລ້ວກໍຮ້ອງວ່າຫ້ວຍແຂ້ ຫ້ວຍແຂ້ ຈັກແນວໃດເນາະ ປະຫວັດສາດຂອງເພິ່ນ. ແລ້ວກໍມັນຊິມີຢູ່ສາມເນາະ ສາມຫ້ອງ ສາມນີ້ລະ ສາມປາກຫ້ວຍ ຫ້ວຍແຂ້ ຫ້ວຍແຂ້ນີ້ຄືເປັນຈັ່ງຊີ້ລະ ນ້ຳບົກລົງແລ້ວ. ແມ່ນຄວາມເຂົາເວົ້າອີ່ຫຼີ ມັນນ້ຳຂຶ້ນຊົ່ວຄາວເນາະ ນ້ຳຂຶ້ນຕໍ່. ລົງໃສ່ມອງກ່ອນ ທ່ານຜູ້ຊົມ ໃສ່ມອງ ໃສ່ມອງ. ເບິ່ງໃສ່ມອງເບິ່ງ ມັນຊິໄດ້ບໍ່ ຫຼືແນວໃດ? ໃສ່ມອງເບິ່ງກ່ອນເດີ. ບາງເທື່ອປາມັນຄ້າງເນາະ ປາຄ້າງວັງ ສົມມຸດວ່າມັນຂຶ້ນບໍ່ທັນ ໂຕມານຳຫຼັງໝູ່ຂຶ້ນບໍ່ທັນ ແລ້ວມັນກໍຊິຄ້າງຢູ່ວັງເນາະ. ຫາເບິ່ງເນາະ ໃສ່ມອງເບິ່ງ ນີ້ລະ ໃສ່ມອງຫວ່ານແຫເນາະ. ເຄື່ອງອຸປະກອນຂອງພໍ່ບ້ານພະເລາະລະມີມອງ ມີແຫ ຖືເຂົ້າຖືນ້ຳມາກິນພ້ອມໄດ໋ທ່ານຜູ້ຊົມເອີຍ. ບໍ່ໄດ້ເອົາຫຍັງມາເລີຍ ມີແຕ່ເກືອ ແຈ່ວ. ຄັນບໍ່ໄດ້ຫຍັງກໍຢາກກິນເຂົ້າ ກໍມັນບໍ່ມີຫ້າງຮ້ານຫຍັງໄດ້ຢູ່ພີ້ໄດ໋ ທ່ານຜູ້ຊົມເອີຍ. ຍັງບໍ່ໄດ້ຮອດບ້ານຄົນນະ ຍັງບໍ່ໄດ້ຮອດບ້ານຜູ້ບ້ານຄົນ. ນັ້ນ ຊິຫຼົບຫາໃດເນາະ ໃສ່ເບິ່ງກ່ອນ. ບາງການວິຖີຊີວິດຂອງພໍ່ບ້ານພະເລາະນີ້ລະ ຢູ່ກັບທຳມະຊາດ. ຕື່ນມາແລ້ວ ຢູ່ເຮືອນກໍບໍ່ຄ່ຳ ທ່ານຜູ້ຊົມເອີຍ. ນານຮຸ່ງນານຄ່ຳ ໝຸນມັດ. ໂອ້ ຢູ່ສອງສາມວັນນັ້ນ ເປັນອື່ນ ນານຄ່ຳ. ຄົນເຮົາລຸກຫັ້ນເນາະ ແຕ່ກ່ອນກໍລຸກພໍໄຮ່ພໍນາ ລຸກຊາວໄຮ່ໃຈຊາວນາ. ບາດນີ້ເຂົ້າມາຢູ່ເມືອງຢູ່ນາແລ້ວໂລດ ເອີຍ ບໍ່ຈັກແນວເຮັດ ບໍ່ຈັກແນວຢູ່. ຕົກລົງກັນ. ອ້າວ ເປັນສອງບວກສອງວັງເນາະ ມາພີ້ບໍ່ເລິກເນາະ ທ່ານຜູ້ຊົມເນາະ. ປາມັນຊິຢູ່ບໍ່ເລິກນີ້ຫວາ. ໂອ້ ນ້ຳພຽງເອິກແລ້ວທ່ານຜູ້ຊົມ. ເອິກກະລົງເນາະ. ຕຶກແຫກ່ອນ ຫວ່ານແຫກ່ອນທ່ານຜູ້ຊົມເອີຍ. ຫວ່ານແຫກ່ອນເດີ. ໂອ້ ໝານ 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 ໝານທ່ານຜູ້ຊົມ ໝານ ໝານ. ໝານ ໝານ ໝານເດີ. ບໍ່ເຫັນໂຕຕຳເລີຍ ມິດສະໝ້ອຍຈ່ອຍຈັດ ທ່ານຜູ້ຊົມ. ຫັ້ນ ບໍ່ມີຈັກໂຕ ມິດສະໝ້ອຍຈ່ອຍຈັດ. ມັນຂຶ້ນກາຍໝົດແລ້ວບໍ່? ຂຶ້ນໄປຢູ່ຖ້ຳຢູ່ເຫວໝົດແລ້ວບໍ່? ບໍ່ມີໂຕຄ້າງວັງເລີຍບໍ່? ປາຍາມນີ້ມັນວ່າໄດ້ເນາະ ທ່ານຜູ້ຊົມເນາະ ມັນຂຶ້ນໄປສຸດນ້ຳພຸ້ນໃດ໋. ມັນມີຖ້ຳມີເຫວ ມີອີ່ຫຍັງ ມັນກໍໄປຢູ່ຖ້ຳພຸ້ນລະ. ພຸ້ນ ເດືອນ 10 ຄ່ອຍພຸ້ນ ເດືອນ 10 ຄ່ອຍ ເດືອນ 11 ແລ້ວກໍມັນກໍຫ້ວນລົງມາແລ້ວບາດນະ ມາຢູ່ວັງແລ້ວບາດນະ. ມັນແນວນັ້ນ ອັນນີ້ພໍ່ບ້ານພໍ່ເລາະນີ້ຄືວ່າ ອັນນັ້ນວ່າ ປາຊິຄ້າງວັງ ຢ້ານມັນຂຶ້ນບໍ່ທັນຫັ້ນນະ. ຢ້ານມັນຂຶ້ນບໍ່ທັນ ນ້ຳບົກກ່ອນ ມັນບໍ່ຖືກ ແລ້ວກໍຖືວ່າມັນບໍ່ມີ. ລອງຫວ່ານແຫເບິ່ງກ່ອນທ່ານຜູ້ຊົມເອີຍ. ຫວ່ານແຫເບິ່ງກ່ອນ ຫວ່ານແຫເບິ່ງກ່ອນ ໄດ້ບໍ່ ຫຼືບໍ່ໄດ້? ໂອ້ຍ ກາມອງກ່ອນ ເມື່ອຍ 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 ທ່ານຜູ້ຊົມເອີຍ ກາງມອງໄວ້ແລ້ວ ໄປຫາໜໍ່ໄມ້ ບຸກປ່າເຂົ້າດົງພຸ້ນແຫຼະ ໄປຫາໜໍ່ໄມ້ກໍໄດ້ ພໍຕົ້ມແລ້ວ ໄດ້ຫຼາຍເຕີບ ມາຢາມມອງ ຢາກກິນເຂົ້າແລ້ວນະ ຈັກໂມງແລ້ວ ມອງກ່ອນເດີ ບໍ່ເດີ ມາຜູ້ດຽວຈະໄດ້ກິນເຂົ້າຈ້ຳແຈ່ວບໍ່? ມອງກໍມອງບໍ່ໄດ້ໃຫຍ່ນະ ທ່ານຜູ້ຊົມເອີຍ ມອງ 3 ເຊັນ 3 ເຊັນເຄິ່ງ 4 ເຊັນນີ້ລະ ມອງນີ້ລະ ຖ້າຫວ່ານແຫຊິບໍ່ຖືກ ຫວ່ານແຫ ເອົາມອງກາງໄວ້ຫັ້ນເດ້ ຖືກແລ້ວ ຖືກແລ້ວ ຖືກແລ້ວທ່ານຜູ້ຊົມ ເດ້ ເດ້ ຖືກແລ້ວ ຖືກແລ້ວ ໄດ້ໂຕໜຶ່ງແລ້ວ ຢ່າທວງມັນ ຫັ້ນ ບໍ່ໄດ້ຫາສອງໂຕ ເຮີ້ຍ ບໍ່ໄດ້ຫາຫຼາຍໂຕນະເນາະ ໄດ້ໝ່ອງສາມສີ່ໂຕນີ້ກໍປີ້ງກໍແລ້ວແລ້ວຜູ້ດຽວ ຫັ້ນເດ້ ເດ້ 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 ໂອ້ ກະປູ ກະປູກໍເປັນຫຼາຍບາດນະ ສອງ ເອີຍ ປິດປາກຈັກມອງກ່ອນ ທ່ານຜູ້ຊົມເອີຍ ໂອ້ຍ ປາກໍພໍປາບ ກະປູ ໂອ້ ນີ້ກະປູທ່ານຜູ້ຊົມ ໂອ້ ຄັນມັນປະໄວ້ຄືນໜຶ່ງແລ້ວມັນໝົດ ຂາດເມັດມອງນະ ອັນນີ້ໃສ່ບໍ່ໄດ້ເຫິງປານໃດເນາະ ໃສ່ຢາແລ້ວກໍໄປຫາໜໍ່ໄມ້ຫັ້ນ ໄປຫາໜໍ່ໄມ້ ຫາໜໍ່ໄມ້ມາ ປະມານໝ່ອງບໍ່ພໍຊົ່ວໂມງນະ ປະມານ 30 ນາທີເນາະ ຫາໜໍ່ໄມ້ກໍໄດ້ ມາແລ້ວມາຄູໝໍ້ ຢາມໝໍ້ຄູໝໍ້ເນາະ ມີແຕ່ກະປູ ໃຄແນ່ກະປູກະປາມັນກໍຖືກຢູ່ ປາຂຶ້ນໃໝ່ ຄືພໍ່ບ້ານພໍ່ເລາະເວົ້າແຫຼະ ມັນຂຶ້ນບໍ່ທັນໝູ່ ຂຶ້ນບໍ່ທັນໝູ່ນະ ຂຶ້ນບໍ່ທັນລະ ຄ້າງວັງ ວັງບັກໃຫຍ່ເນາະ ນີ້ ໄດ້ລະ ໄດ້ລະ ເອົາ ໃຫ້ເພິ່ນກິນກ່ອນເນາະ ຂໍບອກເພິ່ນກ່ອນ ຂໍບອກເຈົ້າທີ່ເຈົ້າຖານກ່ອນ ເອົາ ສາທຸ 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 ລູກຫຼານນີ້ລະ ທຸກຍາກປາກໝອງ ໄດ້ມາຫາຢູ່ຫາກິນຕາມວິຖີຊີວິດນີ້ລະ ລະມາກິນເຂົ້າ ມາເຊົ່າ ມາເຊົ່ານຳຖ້ຳນີ້ລະ ບໍ່ໄດ້ມາລົບຫຼູ່ທຸກເສັ້ນເດີ ເຈົ້າທີ່ເຈົ້າຖານ ເຈົ້າຖ້ຳເຈົ້າເຫວ ບໍ່ຈັກຊື່ຈັກສຽງໃດ ແມ່ນຜູ້ໃດຢູ່ໃນນີ້ກໍບໍ່ໄດ້ຮູ້ຈັກ ແຕ່ລູກຫຼານລະມາກິນເຂົ້າ ກິນເຂົ້າງ່າຍ ຢູ່ປາກຖ້ຳນີ້ລະ ເອົາ ກິນປີ້ງປາເດີ ລູກຫຼານກໍໃສ່ມອງ ຂີ້ເຫຍື້ອໃບຕອງຫັ້ນລະເນາະ ເພິ່ນກໍໃຫ້ຖືກຢູ່ ໃຫ້ກິນຢູ່ ມາກິນເຂົ້ານຳພໍ່ບ້ານພໍ່ເລາະເດີ ບໍ່ໄດ້ລົບຫຼູ່ຂູ່ເຂັນໃດ ນີ້ລະ ກິນແລ້ວແລ້ວກະຮັກສົມຮັກສາ ກະປູລູກຫຼານກະໄປທາງໃດກະບໍ່ໃຫ້ຄາເນາະ ມາທາງໃດກະບໍ່ໃຫ້ຂ້ອງລະ ໃຫ້ຊື້ໄດ້ຂາຍໝານ ຢູ່ດີມີແຮງ ຕະຫຼອດປອດໄພເນາະ ຮອດເຮືອນເຖິງຊານ ເອົາ ກິນເຂົ້ານຳດຽວນີ້ລະ ບໍ່ໄດ້ມາແນວບໍ່ຈົບບໍ່ດີດອກ ຫວັງວ່າຢາກເອົາຊັບເອົາສິນບໍ່ ບໍ່ໄດ້ຄິດ ມີແຕ່ມາຫາຢູ່ຫາກິນຕາມວິຖີຊີວິດ. ມາ ກິນເຂົ້າ ກິນເຂົ້າ ກິນເຂົ້າກັບປາປີ້ງເດີ ນີ້ປານະ ປາຖືກມອງ ປາຖືກມອງ ພໍ່ບ້ານພໍ່ເລາະ ມາຄົນດຽວ ທ່ານຜູ້ຊົມເອີຍ. ທີມງານກະຈັກແນວໃດ. ອັນພໍ່ບ້ານ ປີກປາ ກິນຜູ້ດຽວ ກິນຜູ້ດຽວ ບັດຄັນຊິຈີ່ເອົາ ປີ້ງເອົາເນາະ ສອງໂຕສາມໂຕ ບັດເພື່ອເຮົາເມືອມັນຄ່ຳເພິ່ນ ເຮົາຍັງຊິໄປພຸ້ນ ໄປຫາໜໍ່ໄມ້ມາຍັງພໍລະ ເຮົາຊິຕົກມອງໄວ້ ຕົກມອງໄວ້ ເຮົາຍັງຊິໄປຖ້ຳປາຜາເນາະ ຖ້ຳປາຜາ ຊິໄປຖ້ຳປາຜາ ໄປດົນແລ້ວບໍ່ໄດ້ໄປ. ເອົ້າ ທັກທາຍສະບາຍດີ. ການເກັບພາບບັນຍາກາດເນາະ ຂອງພໍ່ບ້ານພໍ່ເລາະ ມາຫາກິນເຂົ້າປ່າ ຢູ່ອັນນີ້ລະ ຢູ່ປາກຖ້ຳແຂ້. ປາກຖ້ຳແຂ້ນີ້ຢູ່ໝ່ອງໃດວະ? ກະທາງໄປຖ້ຳປາເສື່ອມ ທາງໄປຖ້ຳປາເສື່ອມ ທາງໄປຖ້ຳປາຜາຫັ້ນລະເນາະ. ລະມັນຊິມີຫົວແຂ້ ຫົວແຂ້ ລະມານີ້ລະມັນຊິມີຖ້ຳ. ພໍ່ບ້ານພໍ່ເລາະລະວ່າມາດັງໄຟເຮັດປີ້ງປາກິນຢູ່ນີ້ເນາະ ອາໄສວ່າຖ້າຝົນຕົກເຮົາກໍຊິບໍ່ປຽກຫັ້ນນະ. ອັນນີ້ກໍມີຮູເຂົ້າຖ້ຳພຸ້ນລະ. ການຖ່າຍທຳທັງເມັດທັງມວນ ກໍຊິພໍປະມານນັ້ນລະເນາະ. ໃຫ້ທ່ານຜູ້ຊົມຮູ້ເຫັນ ສະເພາະວ່າມື້ນີ້ ແລ້ວກະຫຼັງຈາກນີ້ໄປ ຂໍອະນຸຍາດນຳ FC ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນເນາະ. ເອົາ ຄຳວ່າສະບາຍດີ ສະຫວັດດີ.